ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າກ່ຽວກັບການໃຫ້ສຳພາດຂອງສາດສະດາຈານຂອງປະເທດອີຣານຕໍ່ສຳນັກຂ່າວ, ເຊິ່ງຂ້າພະເຈົ້າເອງກໍບໍ່ແນ່ໃຈວ່າເປັນສຳນັກຂ່າວຂອງສະຫະລັດອາເມລິກາ ຫຼືວ່າເປັນສຳນັກຂ່າວຂອງປະເທດຕາເວັນຕົກອື່ນໆ ຫຼືວ່າເປັນສຳນັກຂ່າວຂອງປະເທດອົດສະຕຣາເລຍຫຼືບໍ່, ທ່ານຜູ້ຊົມ. ເຊິ່ງເນື້ອໃນໃຈຄວາມມັນ ຂ້າພະເຈົ້າຈັບຈຸດໄດ້ຢູ່ສອງຈຸດ ເຊິ່ງອັນທີ່ບັນດາສຳນັກຂ່າວ ຫຼືວ່າສຳນັກຂ່າວພວກນີ້ ໄດ້ຕັ້ງຄຳຖາມ ຫຼືວ່າໄດ້ຕັ້ງປະເດັນຂຶ້ນມາ ເພື່ອຖາມສາດສະດາຈານຂອງປະເທດອັນອີຣານວ່າ ເປັນຫຍັງປະເທດອີຣານນັ້ນຈຶ່ງຕ້ອງເອົາບັນດາປະເທດອື່ນໆ ຫຼືວ່າປະຊາຊົນໃນຂອບເຂດທົ່ວໂລກນີ້ມາເປັນໂຕປະກັນ, ໂດຍສະເພາະແມ່ນການທີ່ອີຣານນັ້ນໄດ້ສັ່ງຫ້າມບໍ່ໃຫ້ເຮືອພານິດຕ່າງໆເດີນຜ່ານ ຫຼືວ່າແລ່ນຜ່ານຊ່ອງແຄບຮາມຸດໄດ້ຢ່າງອິດສະຫຼະເສລີ ແລະກໍປອດໄພ. ເປັນຫຍັງຫຼາຍໆປະເທດ ຫຼືວ່າຫຼາຍໆຊາດທີ່ຕ້ອງການແລ່ນເຮືອພານິດຜ່ານຊ່ອງແຄບຮາມຸດນັ້ນ ຕ້ອງຂໍອະນຸຍາດຈາກຝັ່ງຂອງອີຣານກ່ອນ? ເຊິ່ງຄວາມໝາຍກໍໜ້າຈະແມ່ນວ່າ ເປັນຫຍັງຄືບໍ່ສາມາດໃຫ້ປະເທດຕ່າງໆນັ້ນແລ່ນເຮືອຜ່ານຊ່ອງແຄບຮາມຸດໄດ້ຢ່າງເສລີ ແລ້ວກໍໄປຖິ້ມໂທດໃຫ້ອີຣານວ່າ ອີຣານນັ້ນໃຊ້ຊ່ອງແຄບຮາມຸດເປັນຕົວຄ້ຳປະກັນ ຫຼືວ່າອັນຫຍັງກໍເປັນຕົວປະກັນ, ໝາຍຄວາມວ່າອັນຊ່ອງແຄບຮາມຸດນັ້ນເປັນເສັ້ນເລືອດຫຼັກຫຼໍ່ລ້ຽງລະບົບເສດຖະກິດຂອງໂລກ ແລະກໍອາດຈະຕີຄວາມໝາຍໄປວ່າ ຖ້າວ່າຊ່ອງແຄບຮາມຸດເປັນເສັ້ນເລືອດຫຼັກຫຼໍ່ລ້ຽງລະບົບເສດຖະກິດຂອງໂລກນັ້ນ ກໍສະແດງວ່າຄົນທັງໂລກນັ້ນຫາຍໃຈຫາຍຄໍຜ່ານຊ່ອງແຄບຮາມຸດ. ຖ້າຂາດຊ່ອງແຄບຮາມຸດນີ້ ກໍຖືວ່າປະຊາຄົມໂລກ ຫຼືວ່າປະຊາຊົນໃນຂອບເຂດທົ່ວໂລກນີ້ຈະລົ້ມຕາຍຫາຍຈາກໄປ. ແລ້ວກໍໄປຖິ້ມໂທດໃສ່ອີຣານວ່າ ອີຣານນັ້ນເອົາຊ່ອງແຄບຮາມຸດເປັນອັນຕົວປະກັນ ເພື່ອບໍ່ໃຫ້ສະຫະລັດອາເມລິການັ້ນໂຈມຕີປະເທດອີຣານ ອັນນັ້ນເດ້ ເພິ່ນວ່າແນວນັ້ນ. ແລະ ຫຼັງຈາກນັ້ນ ນັກຂ່າວຄົນນີ້ກໍໄດ້ຖືກສາດສະດາຈານ ຂ້າພະເຈົ້າເອງກໍບໍ່ແນ່ໃຈວ່າຊື່ຫຍັງເນາະ ສອນມວຍກັບນັກຂ່າວຄົນນີ້. ເຊິ່ງສາດສະດາຈານຂອງອັນປະເທດອີຣານນັ້ນ ລາວກໍໄດ້ກ່າວວ່າ ຂ້າພະເຈົ້າຄິດວ່າອັນອີຣານນັ້ນບໍ່ໄດ້ເອົາຊ່ອງແຄບຮາມຸດເປັນຕົວປະກັນ ເພື່ອເອົາຊະນະສົງຄາມ ຫຼືວ່າເອົາຊະນະສະຫະລັດອາເມລິກາແຕ່ຢ່າງໃດ. ໃນຄວາມເປັນຈິງແລ້ວ ກ່ອນການເກີດສົງຄາມນັ້ນນະ ຊ່ອງແຄບຮາມຸດນີ້ມັນກໍເປີດໃຫ້ເຮືອພານິດຂອງປະເທດຕ່າງໆນັ້ນ ແລ່ນຜ່ານຊ່ອງແຄບຮາມຸດໄດ້ຢ່າງອິດສະຫຼະເສລີ ແລະກໍປອດໄພຢູ່ແລ້ວ. ແຕ່ວ່າທຸກສິ່ງທຸກຢ່າງກັບປ່ຽນແປງໄປ ຫຼັງຈາກທີ່ສະຫະລັດອາເມລິກາ ແລະກໍອິດສະຣາເອວນັ້ນໄດ້ເຂົ້າໄປຮຸກຮານ ແລະກໍໂຈມຕີປະເທດອີຣານ. ໝາຍຄວາມວ່າສິ່ງດັ່ງກ່າວນັ້ນມັນຈະບໍ່ເກີດຂຶ້ນ ຖ້າຫາກວ່າສະຫະລັດອາເມລິກາກັບອິດສະຣາເອວນັ້ນບໍ່ເຂົ້າໄປຮຸກຮານ ຫຼືວ່າບໍ່ເຂົ້າໄປຮຸກຮານ ຫຼືວ່າໂຈມຕີປະເທດອີຣານກ່ອນ. ແລະອີກອັນໜຶ່ງ ສະຫະລັດອາເມລິກາເປັນຜູ້ເປີດເສິກ ຫຼືວ່າເປັນຜູ້ເຮັດສົງຄາມກັບອີຣານກ່ອນ, ບໍ່ແມ່ນອີຣານເປັນຝ່າຍເລີ່ມຕົ້ນ. ເພາະສະນັ້ນ ຊ່ອງແຄບຮາມຸດນີ້ມັນຢູ່ໃນອຳນາດ ແລະ ອະທິປະໄຕຂອງປະເທດອີຣານ. ສິ່ງໃດທີ່ມັນຢູ່ໃນອຳນາດ ແລະ ອະທິປະໄຕຂອງອີຣານນັ້ນ, ອີຣານມີສິດໃຊ້ມັນຢ່າງເຕັມສ່ວນ ເພື່ອເອົາຊະນະສັດຕູ ແລະ ກໍເພື່ອເອົາຊະນະສະຫະລັດອາເມລິກາກັບອິດສະຣາເອວໃຫ້ໄດ້. ດ້ານໜຶ່ງ ສາດສະດາຈານຂອງອີຣານນັ້ນກໍຍັງໄດ້ຊີ້ໄປຍັງໂຕຂອງນັກຂ່າວວ່າ ລາວກໍຕັ້ງຄຳຖາມກັບໄປວ່າ ທ່ານນັ້ນຄົງຈະຮູ້ດີວ່າ ບໍ່ພຽງແຕ່ສະຫະລັດອາເມລິກາກັບອິດສະຣາເອວເທົ່ານັ້ນທີ່ເຮັດສົງຄາມ ຫຼືວ່າຮຸກຮານປະເທດອີຣານ, ແຕ່ວ່າລັດຖະບານຂອງປະເທດເຈົ້ານັ້ນ ຄືປະເທດອົດສະຕຣາເລຍນັ້ນແຫຼະ ທີ່ລາວບອກວ່າ ກໍຍັງໄດ້ໃຫ້ການສະໜັບສະໜູນ ແລະ ກໍຊ່ວຍເຫຼືອປະເທດສະຫະລັດອາເມລິກາກັບອິດສະຣາເອວໂຈມຕີອີຣານ. ແລ້ວພວກທ່ານຈະມາກ່າວຫາວ່າອີຣານນັ້ນໃຊ້ຊ່ອງແຄບຮາມຸດເປັນຕົວປະກັນ ແລະ ກໍເຮັດໃຫ້ອັນປະຊາຊົນໃນຂອບເຂດທົ່ວໂລກນີ້ໄດ້ຮັບຜົນກະທົບ ຫຼືວ່າໄດ້ຮັບຄວາມເດືອດຮ້ອນນັ້ນ, ອັນນັ້ນຂ້າພະເຈົ້າຄິດວ່າມັນບໍ່ມີຄວາມຍຸຕິທຳສຳລັບປະເທດອີຣານ. ເຫັນບໍ່? ມັນເປັນແນວນັ້ນເດ້. ບາດນີ້ປະເດັນທີສອງ ຄືອັນນັກຂ່າວຄົນນີ້ກໍພະຍາຍາມຕັ້ງຄຳຖາມ ອັນເຈາະຈີ້ມ ຫຼືວ່າອັນ ເຂົາເອີ້ນວ່າພະຍາຍາມອັນຈີ້ຈຸດໄປວ່າຢາກໃຫ້ອີຣານນັ້ນມີຄວາມຜິດໃຫ້ໄດ້. ຄືໃນກໍລະນີທີ່ເກີດການໂຈມຕີກັນໄປມາຮອບໃໝ່ນີ້, ນັກຂ່າວຄົນນີ້ກໍໄດ້ຕັ້ງຄຳຖາມວ່າ ຫຼາຍໆປະເທດນັ້ນໄດ້ກ່າວຫາໃຫ້ປະເທດອີຣານວ່າເປັນຜູ້ລະເມີດ MOU ທີ່ໄດ້ເຊັນກັນກັບສະຫະລັດອາເມລິກາ, ເຊິ່ງໃນ MOU ນັ້ນກໍມີການເຊັນສັນຍາ ແລະ ກໍຕົກລົງເຫັນດີຮ່ວມກັນ ແລະ ຈະດຳເນີນການເຈລະຈາສັນຕິພາບໃນກອບເວລາ 60 ວັນ ເພື່ອຍຸຕິສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານ. ແຕ່ວ່ານັກຂ່າວຄົນນີ້ຄ້າຍໆຢາກບອກວ່າ ອີຣານນັ້ນເປັນຜູ້ລະເມີດ MOU ຫຼືວ່າເປັນຜູ້ລະເມີດຂໍ້ຕົກລົງຢຸດຍິງ ລະຫວ່າງສະຫະລັດອາເມລິກາກັບອີຣານ. ອັນນັ້ນຄືສິ່ງທີ່ນັກຂ່າວຄົນນີ້ໄດ້ຕັ້ງຄຳຖາມເຈາະຈີ້ມຂຶ້ນມາຕໍ່ສາດສະດາຈານຂອງອີຣານຄົນນີ້. ແຕ່ວ່າສາດສະດາຈານຂອງອີຣານຄົນນີ້ນັ້ນ ໂອ້ ລາວກໍຖືວ່າມີຄວາມນິ່ງເນາະ ແລະກໍສາມາດໂຕ້ກັບນັກຂ່າວຂອງປະເທດອອສເຕຣເລຍນີ້. ຄັນຊິເວົ້າແບບພາສາມວຍກໍຄືວ່າສວນກັບແບບໜ້າຫງາຍກໍວ່າໄດ້ ທ່ານຜູ້ຊົມ. ລາວໄດ້ໃຫ້ທັດສະນະ ຫຼືວ່າລາວໄດ້ໂຕ້ກັບນັກຂ່າວຄົນນີ້ວ່າ ອີຣານນັ້ນບໍ່ໄດ້ແມ່ນເປັນຜູ້ລະເມີດ ຫຼືບໍ່ແມ່ນຝ່າຍລະເມີດຂໍ້ຕົກລົງຢຸດຍິງ ຫຼືວ່າ MOU ທີ່ສະຫະລັດອາເມລິກາເຊັນກັບອີຣານແຕ່ຢ່າງໃດ. ຄົນທີ່ລະເມີດ MOU ນັ້ນແມ່ນສະຫະລັດອາເມລິກາຫຼາຍກວ່າ, ເພາະວ່າສະຫະລັດອາເມລິການັ້ນໄດ້ເປີດສາກຍິງຖະຫຼົ່ມ ຫຼືວ່າໂຈມຕີປະເທດອີຣານ ເຂົ້າໄປໃສ່ປະເທດອີຣານໃນຈຸດຕ່າງໆນັ້ນເຖິງ 80 ຈຸດດ້ວຍກັນ. ສິ່ງດັ່ງກ່າວນີ້ມັນເປັນໂຕຊີ້ວັດ ຫຼືວ່າມັນໄດ້ສະແດງໃຫ້ພວກເຮົາເຫັນຢ່າງຊັດເຈນວ່າ ສະຫະລັດອາເມລິການັ້ນເປັນຜູ້ລະເມີດ MOU ຫຼືວ່າເປັນຜູ້ລະເມີດສັນຍາທີ່ໄດ້ເຮັດໄວ້ກັບປະເທດອີຣານ. ການທີ່ອີຣານນັ້ນໂຈມຕີກັບບັນດາຈຸດຕ່າງໆ ຫຼືວ່າຖານທັບຕ່າງໆຂອງສະຫະລັດອາເມລິກາປະຈຳຢູ່ໃນພູມິພາກຕາເວັນອອກກາງນັ້ນ ຖືວ່າເປັນເລື່ອງທີ່ຊອບທຳ ແລ້ວກໍເປັນເລື່ອງທີ່ຖືກຕ້ອງແລ້ວ. ຖ້າບໍ່ດັ່ງນັ້ນ ສະຫະລັດອາເມລິການັ້ນກໍຈະຍິງຖະຫຼົ່ມ ແລະກໍໂຈມຕີປະເທດອີຣານໜັກໜ່ວງເຂົ້າໄປກວ່າເກົ່າ. ສະຫຼຸບງ່າຍໆກໍຄືການລະເມີດ MOU ຫຼືວ່າການລະເມີດສັນຍາຢຸດຍິງລະຫວ່າງສະຫະລັດອາເມລິກາກັບອີຣານນັ້ນ ບໍ່ໄດ້ເກີດຂຶ້ນຈາກຝັ່ງຂອງອີຣານແຕ່ຢ່າງໃດ, ແຕ່ວ່າມັນເກີດຂຶ້ນຈາກຝັ່ງຂອງສະຫະລັດອາເມລິກາ, ເກີດຂຶ້ນຈາກຄວາມກະຫາຍສົງຄາມຂອງສະຫະລັດອາເມລິກາ, ເກີດຂຶ້ນຈາກຄວາມຕ້ອງການຢາກຄອບຄອງຊັບພະຍາກອນທຳມະຊາດຕ່າງໆຂອງສະຫະລັດອາເມລິກາຢູ່ໃນອີຣານນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ສາດສະດາຈານຂອງປະເທດອີຣານໄດ້ໂຕ້ກັບໄປຍັງຝັ່ງຂອງນັກຂ່າວທີ່ເປັນຕົວແທນຂອງຊາດຕາເວັນຕົກກໍວ່າໄດ້, ທ່ານຜູ້ຊົມ. ແລະ ຂ້າພະເຈົ້າສັງເກດເຫັນວ່າ ການທີ່ບັນດາສຳນັກຂ່າວຕ່າງໆ ບໍ່ວ່າຈະເປັນສຳນັກຂ່າວຂອງຊາດຕາເວັນຕົກ ແລະກໍສຳນັກຂ່າວຂອງປະເທດອອສເຕຣເລຍກໍດີ, ໂດຍສະເພາະແມ່ນໂຕນັກຂ່າວນັ້ນນະ ທີ່ພະຍາຍາມຕັ້ງຄຳຖາມ, ຕັ້ງປະເດັນເຈາະຈີ້ມ ແລະກໍຄຳຖາມເຫຼົ່ານັ້ນກໍມີລັກສະນະເຂົ້າຂ້າງສະຫະລັດອາເມລິກາ ຫຼືວ່າເຂົ້າຂ້າງຕາເວັນຕົກຢ່າງຊັດເຈນຢູ່ແລ້ວນັ້ນ, ມັນເປັນການສະແດງໃຫ້ພວກເຮົາເຫັນມາດຕະຖານຂອງສື່ຕາເວັນຕົກ ແລະກໍສື່ທີ່ເປັນອັນເຂົາເອີ້ນວ່າໝາຮັບໃຊ້ຂອງຊາດຕາເວັນຕົກຢ່າງຊັດເຈນທີ່ສຸດ, ທ່ານຜູ້ຊົມ. ແລະທີ່ສຸດແລ້ວ ສຳນັກຂ່າວຂອງປະເທດອອສເຕຣເລຍ ແລະກໍນັກຂ່າວຂອງປະເທດອອສເຕຣເລຍ ທີ່ພະຍາຍາມຕັ້ງຄຳຖາມ, ຕັ້ງປະເດັນເຈາະຈີ້ມຕໍ່ປະເທດອີຣານໃນລັກສະນະແບບນີ້, ທັງໝົດທັງມວນນັ້ນກໍເພື່ອຮັບໃຊ້ສະຫະລັດອາເມລິກາແນ່ນອນແຫຼະ, ທ່ານຜູ້ຊົມ. ຄຳຖາມແຕ່ລະອັນທີ່ນັກຂ່າວເຫຼົ່ານີ້ຕັ້ງຂຶ້ນມານັ້ນ ມັນແມ່ນໄດ້ຮັບການສະໜັບສະໜູນຂໍ້ມູນ ຫຼືວ່າໄດ້ຮັບການສະໜອງຈາກຝັ່ງຂອງສະຫະລັດອາເມລິກາທັງນັ້ນ, ໂດຍສະເພາະແມ່ນຈາກ CIA ເປັນຕົ້ນ ແລະບໍ່ແນ່ວ່າພວກນັກຂ່າວເຫຼົ່ານີ້ ຫຼືວ່າສຳນັກຂ່າວເຫຼົ່ານີ້ ພວກເຂົາເຫຼົ່ານັ້ນກໍອາດຈະເຮັດໜ້າທີ່ ຫຼືວ່າເປັນຕົວແທນເຮັດວຽກເຮັດງານໃຫ້ກັບ CIA ຫຼືວ່າໃຫ້ກັບສະຫະລັດອາເມລິກາກໍເປັນໄປໄດ້, ແຕ່ວ່າມາໃນນາມນັກຂ່າວ ແອບແຝງມາໃນນາມສຳນັກຂ່າວເທົ່ານັ້ນເອງ, ທ່ານຜູ້ຊົມ. ແຕ່ວ່າໃນຄວາມເປັນຈິງແລ້ວ ພວກເຂົາເຈົ້ານັ້ນ ເນື້ອໃນໃຈຄວາມ ຫຼືວ່າຈິດໃຈອີ່ຫຍັງຕ່າງໆ ເຂົາເຈົ້ານະ ເປັນອັນໜຶ່ງອັນດຽວກັນກັບສະຫະລັດອາເມລິກາເດ້, ທ່ານຜູ້ຊົມ. ພວກເຂົາເຈົ້ານັ້ນບໍ່ໄດ້ລົດລະຕໍ່ການຮຸກຮານ ຫຼືວ່າຕໍ່ການຕ້ອງການຍຶດຄອງປະເທດອື່ນ, ໂດຍສະເພາະແມ່ນປະເທດນ້ອຍດ້ອຍພັດທະນາ, ປະເທດທີ່ບໍ່ມີກຳລັງທະຫານທີ່ເຂັ້ມແຂງ ແລະກໍປະເທດທີ່ມີຊັບພະຍາກອນທຳມະຊາດອັນມະຫາສານນັ້ນ, ພວກເຂົາເຫຼົ່ານີ້ຈະເຮັດວຽກແບບປະສານສຽງກັນ, ຜູ້ໜຶ່ງອອກໜ້າ, ຜູ້ໜຶ່ງຢູ່ເບື້ອງຫຼັງ. ຄ້າຍໆຄຳວ່າ ຄົນໜຶ່ງເປັນຄົນດີ, ຄົນໜຶ່ງເປັນຜີຕາຍ ປະມານນັ້ນແຫຼະ, ທ່ານຜູ້ຊົມ. ແລະຫຼາຍໆຄັ້ງ ພວກເຮົາກໍຈະເຫັນບັນດາສຳນັກຂ່າວຕາເວັນຕົກ ບໍ່ວ່າຈະເປັນສຳນັກຂ່າວທີ່ມາຕັ້ງຢູ່ໃນເອເຊຍ ແຕ່ວ່າເປັນຕົວແທນຂອງຊາດຕາເວັນຕົກນັ້ນ ກໍຈະມັກອອກມາຕັ້ງຄຳຖາມເຈາະຈີ້ມ ແລະກໍຂໍສຳພາດ ແລະກໍເຮັດໃຫ້ປະເທດທີ່ເຂົາເຈົ້າຖືກສຳພາດນັ້ນນະ ຫຼືວ່າບຸກຄົນທີ່ເຂົາເຈົ້າຖືກສຳພາດນັ້ນ ກາຍເປັນຄົນທີ່ມີຄວາມຜິດ ແລະກໍກາຍເປັນຄົນທີ່ບໍ່ດີໃນສາຍຕາຊາວໂລກ. ອັນນັ້ນຄືຄວາມຈິງທີ່ມັນເກີດຂຶ້ນໃນສົງຄາມປັດຈຸບັນນີ້, ທ່ານຜູ້ຊົມ, ໂດຍສະເພາະແມ່ນສົງຄາມໂຄສະນາຊວນເຊື່ອ ຫຼືວ່າສົງຄາມພັນທາງນັ້ນເອງ, ທ່ານຜູ້ຊົມ. ສະບາຍດີ.